ເອົາໄປໃຫ້ປ້າຈັກໂຕຕິລະ ເອົາໄປໂຕກໍໄດ້ ບອກວ່ານ້ອງເຄີຍຊື້ປາກ່ອນ. ໂດຍ ນີ້ນ້ອງໄພເພິ່ນ ພີ່ນ້ອງ ຄົນທີ່ຈ່າຍເງິນເນາະ ຄົນນີ້. ນ້ອງເພິ່ນກໍຊື້ກາງເກງ ນີ້ກໍຊື້ຫຼາຍໂຕຫຼາຍຮ້ານແລ້ວ ພີ່ນ້ອງ ເພິ່ນກໍຊື້. ໂອເຄ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍເຂົ້າມາຊື້ເຂົ້າຊື້ຂອງເນາະ ມັນກໍຈົບແລ້ວ ພີ່ນ້ອງເອີຍ ເພື່ອນ້ອງກົດ ເປັນຄົນທີ່ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ພໍ່ແມ່ພີ່ນ້ອງເອີຍ ທາງຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ ແຊນແນວ ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍເປີດຄລິບເປີດພາບອອກມາມື້ນີ້ ພໍ່ແມ່ພີ່ນ້ອງເອີຍ ກໍຄູ່ບ່າວສາວເນາະ ກໍຄືນ້ອງພົດ ພໍ່ແມ່ພີ່ນ້ອງເອີຍ ກັບແຟນເພິ່ນ ພໍ່ແມ່ພີ່ນ້ອງ ໜຸ່ມໄທໃຈເກີນຮ້ອຍເນາະ. ມື້ນີ້ກໍເດີນຄູ່ເດີນຄວງກັນມາຊື້ຂອງ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ ຂອງໄດ້ເຕັມໄມ້ເຕັມມືມື້ນີ້ເນາະ. ມື້ນີ້ກໍເພິ່ນກໍເອົາໃຈນ້ອງເພິ່ນເປັນພິເສດ ພໍ່ແມ່ພີ່ນ້ອງເອີຍ ເພາະວ່າຄົນຮັກກັນເນາະ ພໍ່ແມ່ພີ່ນ້ອງ ຊື້ຂອງແລ້ວກໍຈ່າຍເງິນ ແລ້ວກໍຫິ້ວ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງນ້ອງພົດເພິ່ນນີ້ກໍແທບບໍ່ໄດ້ຖືຫຍັງເລີຍ ພໍ່ແມ່ພີ່ນ້ອງ ໄປແຕ່ຍ່າງແຕ່ໂຕ ພໍ່ແມ່ພີ່ນ້ອງເນາະ ທີ່ເຫຼືອກໍໃຫ້ອ້າຍເພິ່ນຖືເບິດ ພໍ່ແມ່ພີ່ນ້ອງ. ຕອນນີ້ກໍທັງສອງກໍໜ້າຊິມີຄວາມສຸກ ພໍ່ແມ່ພີ່ນ້ອງ ເດີນຄູ່ກັນເນາະ ໂດຍບ່າວຈັນກໍເດີນທາງຫຼັງເພິ່ນ ພໍ່ແມ່ພີ່ນ້ອງເອີຍ. ພຸ້ນລະ ທາງນ້ອງໄທເພິ່ນ ພໍ່ແມ່ພີ່ນ້ອງ ກໍຄືເພິ່ນເປັນເຈົ້າໜ້າທີ່ ພໍ່ແມ່ພີ່ນ້ອງເອີຍເນາະ ກໍໄດ້ມາຮັກກັນກັບສາວລາວ ກໍຄືນ້ອງພົດແຫຼະ ພໍ່ແມ່ພີ່ນ້ອງເອີຍ ສາວບ້ານໂຄກປ່າຫວາຍເນາະ. ທັງສອງຄົນນີ້ກໍໜ້າຮັກ ພໍ່ແມ່ພີ່ນ້ອງເອີຍ ເດີນຄູ່ຈູຈີກັນເລີຍເນາະ ພີ່ນ້ອງ ມັນກໍຕາມໃຈນ້ອງພົດເພິ່ນ ພໍ່ແມ່ພີ່ນ້ອງ ສັງເກດແຕ່ນ້ອງເພິ່ນຢາກໄດ້ຫຍັງປະມານນີ້ ພໍ່ແມ່ພີ່ນ້ອງ. ເອົາໄປໃຫ້ປ້າຈັກໂຕຕິລະ ເອົາໄປໂຕກໍໄດ້ ບອກວ່ານ້ອງເຄີຍຊື້ປາກ່ອນ. ໂດຍ ນີ້ນ້ອງໄທເພິ່ນ ພີ່ນ້ອງ ຄົນທີ່ຈ່າຍເງິນເນາະ ຄົນນີ້. ນ້ອງເພິ່ນກໍຊື້ກາງເກງ ນີ້ກໍຊື້ຫຼາຍໂຕຫຼາຍຮ້ານແລ້ວ ພໍ່ແມ່ພີ່ນ້ອງ ເພິ່ນກໍຊື້. ໂອເຄ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍເຂົ້າມາຊື້ເຂົ້າຊື້ຂອງເນາະ ມັນກໍຈົບແລ້ວ ພີ່ນ້ອງເອີຍ ເພື່ອນ້ອງພົດ ເປັນຄົນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ທາງນ້ອງເພິ່ນເນາະ ທາງນ້ອງພົດນີ້ກໍໄດ້ຫຼາຍ ພໍ່ແມ່ພີ່ນ້ອງ ມື້ນີ້ຫິ້ວເຕັມ ມື້ນີ້ ພໍ່ແມ່ພີ່ນ້ອງ ອ້າຍເພິ່ນນີ້ກໍເອົາໃຈ ພໍ່ແມ່ພີ່ນ້ອງເອີຍ. ອັນນີ້ຈັ່ງວ່າຄົນຮັກກັນຈິງ ພໍ່ແມ່ພີ່ນ້ອງເອີຍ ຄົນຮັກແທ້ເນາະ ຊື້ຂອງກໍໃຫ້ທາງອ້າຍເພິ່ນນີ້ ເພິ່ນກໍຮັບຫິ້ວເບິດ ພໍ່ແມ່ພີ່ນ້ອງເອີຍ ຮັບຫິ້ວເບິດທຸກສິ່ງທຸກຢ່າງເນາະ ອ້າຍເພິ່ນກໍໄດ້ຫິ້ວໄດ້ຫຼາຍອັນແລ້ວ. ອັນນີ້ແມ່ເພິ່ນກໍມານຳ ພໍ່ແມ່ພີ່ນ້ອງເອີຍ ແມ່ນ້ອງພົດເພິ່ນກໍມານຳເນາະ. ແມ່ນຫຍັງ? ມື້ນີ້ພາກັນມາທ່ຽວງານພະທາດພະນົມ ພໍ່ແມ່ພີ່ນ້ອງເອີຍ ກໍຊິ ໜ້າຊິໄປເຂົ້າໄປໄຫວ້ພະຫັ້ນແຫຼະ ພໍ່ແມ່ພີ່ນ້ອງ ໄຫວ້ເຈົ້າພະທາດຫັ້ນເນາະ ມາຮອດມາເຖິງແລ້ວ ໜ້າຊິໄປໄຫວ້ເຈົ້າພະທາດພະນົມ. ໄປທາງໃດນະ? ຍັງບໍ່ພໍຢູ່. ໂອ້ ເສື້ອໄດ້ເສື້ອກັນໜາວ. ໂອ້ ເຈົ້າ ເຈົ້າ. ແຊວເສື້ອຕົວໃດນ້ອງ? ມັນຍັງອຸ່ນເນາະ. ວັນນີ້ຄົນອາດຊິບໍ່ຫຼາຍປານໃດ ພໍ່ແມ່ພີ່ນ້ອງ ເພາະວ່າບໍ່ແມ່ນມື້ ແຕ່ຕ້ອງມື້ສຸດທ້າຍນີ້ຄົນຕ້ອງຫຼາຍກວ່ານີ້ ພໍ່ແມ່ພີ່ນ້ອງເອີຍເນາະ. ຊື້ເສື້ອ ຢາກໄດ້ເສື້ອຕິ. ໃສ ບໍ່ມີຕົວມັກບໍ່ນ້ອງ? ຄືຄັກຢູ່ ຜູ້ໃດອ້າຍເພິ່ນເລືອກໃຫ້ນະ ຄັກເນາະ. ເພິ່ນມາກັບນ້ອງພົດ ແລະກັບແມ່ເພິ່ນ ພີ່ນ້ອງເອີຍ ຄູ່ຄອບຄົວນີ້ກະນຸງກະນິງກັນດີ ພໍ່ແມ່ພີ່ນ້ອງ ໜ້າຮັກເລີຍເນາະ. ໂດຍຖ້າວ່າເປັນໄປມາກກວ່ານີ້ ແຮ່ງຊິເປັນຄູ່ທີ່ໜ້າຮັກ ພໍ່ແມ່ພີ່ນ້ອງເອີຍ. ແຕ່ຕອນນີ້ກໍໜ້າຮັກພໍແຮງແລ້ວ ພໍ່ແມ່ພີ່ນ້ອງ. ເພິ່ນນະ ທາງຜູ້ບ່າວໄທໃຈເກີນຮ້ອຍ ເພິ່ນກໍຊ່ອຍເລືອກເສື້ອໃຫ້ນ້ອງ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງພົດນີ້ກໍບໍ່ຮູ້ວ່າຊິເລືອກແນວໃດ ກໍທາງອ້າຍເພິ່ນກໍຊ່ວຍເລືອກ ພໍ່ແມ່ພີ່ນ້ອງ. ພວກນີ້ເພິ່ນຫິ້ວນະ ເຕັມໄມ້ເຕັມມື ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ຄອບຄົວໃນອະນາຄົດ ພໍ່ແມ່ພີ່ນ້ອງເນາະ ກໍຄືວ່າທາງຄອບຄົວຂອງແມ່ພຽງ ແລ້ວກະໜ້າທີ່ລູກເຂີຍໃນອະນາຄົດ ພໍ່ແມ່ພີ່ນ້ອງເນາະ. ເພິ່ນເປັນໜຸ່ມໄທໃຈເກີນຮ້ອຍ ພໍ່ແມ່ພີ່ນ້ອງເອີຍ. ເພິ່ນເປັນຮ້ອຍຕຳຫຼວດ ພໍ່ແມ່ພີ່ນ້ອງເອີຍເນາະ ຮ້ອຍຕຳຫຼວດເນາະ. ມື້ນີ້ທາງນ້ອງພົດກັບແມ່ເພິ່ນກໍໄປສຳນັກງານຕຳຫຼວດແຫ່ງຊາດມາແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ເຂົ້າໄປເບິ່ງສະຖານທີ່ເພິ່ນທຳງານເນາະ ຫຼືວ່າເປັນສົມຄືເພິ່ນເວົ້າບໍ່ ພໍ່ແມ່ພີ່ນ້ອງເອີຍ. ທາງນ້ອງພົດກັບແມ່ເພິ່ນເລືອກເສື້ອໃນ ພໍ່ແມ່ພີ່ນ້ອງເອີຍ. ວ່າທີ່ລູກເຂີຍເພິ່ນກໍຈ່າຍໃຫ້ ພໍ່ແມ່ພີ່ນ້ອງເອີຍ ຈ່າຍໃຫ້ຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງວ່າທີ່ລູກເຂີຍເພິ່ນນີ້ກໍຊື້ແຈກຈ່າຍໃຫ້ຫຼາຍຮ້ານແລ້ວ ພໍ່ແມ່ພີ່ນ້ອງ. ສົງໄສຊິເຕັມລົດແນ່ໆ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ. ກໍຊື້ຜົນລະໝາກລາກໄມ້ນີ້ກໍເຕັມທ້າຍລົດແລ້ວ ພໍ່ແມ່ພີ່ນ້ອງ. ຕອນນີ້ກໍເພິ່ນກໍໃຈດີອີກຕ່າງຫາກ ພໍ່ແມ່ພີ່ນ້ອງ. ແວ່ອີກແລ້ວ ພໍ່ແມ່ພີ່ນ້ອງເອີຍ ແວ່ເອົາສົ່ງອີກແລ້ວ ນ້ອງພົດເພິ່ນ ທັງອ້າຍເພິ່ນກໍທັງຫິ້ວທັງຈ່າຍ ພໍ່ແມ່ພີ່ນ້ອງເອີຍ. ຖືວ່າເພິ່ນນີ້ເອົາໃຈນ້ອງພົດຫຼາຍທີ່ສຸດ ພໍ່ແມ່ພີ່ນ້ອງເອີຍ ເອົາຈິດເອົາໃຈເນາະ. ຈັ່ງວ່າແຫຼະ ພໍ່ແມ່ພີ່ນ້ອງເອີຍ ກະວ່າອັນນີ້ກະຄົນທີ່ວ່າຮັກຕ່າງໄວເນາະ ເພາະວ່າທາງນ້ອງພົດເພິ່ນນີ້ກະອາຍຸຍັງນ້ອຍໆ ພໍ່ແມ່ພີ່ນ້ອງເອີຍ. ທາງອ້າຍເພິ່ນນີ້ກະອາຍຸຊິຫຼາຍແລ້ວ ພໍ່ແມ່ພີ່ນ້ອງ. ເອົາເສື້ອຊິງບໍ່ນະ? ຄັກຢູ່. ພໍ່ແມ່ພີ່ນ້ອງເອີຍ ໃຜເຫັນກະເປັນຕາອິດສາຢູ່ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູ່ນີ້ ເບິ່ງແດ່ ພໍ່ແມ່ພີ່ນ້ອງ ຂະໜາດຍັງບໍ່ເປັນລູກເຂີຍເດ້ນີ້ ແຄ່ເປັນແຄ່ຂວັນຊື່ໆ ພໍ່ແມ່ພີ່ນ້ອງ ບໍ່ໄດ້ຈົກຈ່າຍ ພໍ່ແມ່ພີ່ນ້ອງ ຢູ່ບໍ່ໄດ້ຢຸດໄດ້ຢ່ອນເລີຍເນາະ. ເອົາໃຈ ພໍ່ແມ່ພີ່ນ້ອງ ເອົາໃຈນ້ອງຈິງໆ ພໍ່ແມ່ພີ່ນ້ອງເນາະ. ນະ ແຈກຈ່າຍອີກແລ້ວ ພີ່ນ້ອງເອີຍ. ນ້ອງພົດເຈີເສື້ອໃໝ່ແລ້ວ ເສື້ອງາມແລ້ວ ພີ່ນ້ອງເອີຍ. ໂອ້ຍ ເສື້ອລາຍມັງກອນຕົວນີ້ ໂອ້ ຕົວນີ້ມີລະ ເອົາສີແດງແລ້ວງາມໂພດເດ້ ລາຍມັງກອນ. ໂອ້ຍ ພີ່ນ້ອງເອີຍ ໜຸ່ມໄທເພິ່ນຈົກອີກແລ້ວ ໂອ້ຍ ພີ່ນ້ອງ ສອງຂ້າງຫິ້ວແລ້ວ ໂອ້ຍ ພີ່ນ້ອງເອີຍ ຫິ້ວ. ນີ້ ສອງຂ້າງ. ຈົກອີກແລ້ວພໍ່ແມ່ພີ່ນ້ອງເອີຍ ທາງອ້າຍເພິ່ນເນາະ. ມື້ນີ້ກໍທາງນ້ອງພົດກໍໄດ້ຊື້ເສື້ອສອງໂຕພໍ່ແມ່ພີ່ນ້ອງ. ເຕັມໄມ້ເຕັມມືເລີຍພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ ສະອອນເດ້.